ສະບາຍດີເດີ ສະບາຍດີຕອນຄ່ຳໆ. ມື້ນີ້ເຮົາຝຶກໃຫ້ອາຫານເນາະ ຝຶກໃຫ້ອາຫານຢູ່ເທິງນ້ຳ. ປົກກະຕິເຮົາຊິໃຫ້ອາຫານຊິຫວ່ານລົງນ້ຳເນາະ ແຕ່ວ່າມັນກະເຮັດໃຫ້ນ້ຳເປື້ອນໄວ ນ້ຳເສຍໄວ ກະເລີຍມາຝຶກໃຫ້ອາຫານຢູ່ເທິງນ້ຳ. ກະຂຶ້ນມາກິນດີຢູ່ເດີ ຂຶ້ນມາກິນຢູ່. ກະມີຈຳນວນໜຶ່ງທີ່ຍັງບໍ່ຂຶ້ນມາກະມີຄືກັນ ແຕ່ມັນກະຜັດປ່ຽນກັນຂຶ້ນມາເນາະ. ນີ້ ເຂົ້າມາເລື້ອຍໆ. ກົບຫາກະສ່ຳ 3 ນິ້ວ. ລ້ຽງຫາກະໄດ້ຄົບຮອບອາຍຸ 1 ເດືອນ 1 ເດືອນເຕັມ. ຊື້ກົບນ້ອຍກັດຫາງມາເນາະ ຫາກະກັດຫາງ ໂຕທີ່ບໍ່ທັນກັດກະມີຕອນເອົາມາ. ແຕ່ວ່າຕອນນີ້ລ້ຽງປະມາ 1 ເດືອນເນາະ 1 ເດືອນເຕັມ ພໍດີສ່ຳ 3 ນິ້ວ. ທຳມະຊາດເດີ ສະຖານທີ່ລ້ຽງ ຄອກລ້ຽງ ບໍ່ລ້ຽງ ແມ່ນທຳມະຊາດລ້ວນໆເນາະ ບໍ່ມີອີ່ຫຍັງມາດັດແປງ ມີແຕ່ອ້ອມແຍງຊື່ໆ. ອ່າງນ້ຳກະຊິເປັນອ່າງດິນລ້ວນ ບໍ່ໄດ້ໃສ່ຜ້າຢາງ. ບໍ່ໄດ້ໃສ່ຜ້າຢາງເນາະ ອ່າງດິນລ້ວນ ອ່າງດິນລ້ວນ. ກົບກະໃຫຍ່ໄວ ມັນບໍ່ຄຽດ ຫຼິ້ນດິນ ກົບໄດ້ຫຼິ້ນດິນ. ຂໍອະໄພນຳເນາະ ສຽງລົດ ເພາະວ່າເຮົາຢູ່ໃກ້ທາງ ໃກ້ແຄມທາງໃຫຍ່. ເຮົາຈະສັງເກດເຫັນເນາະ ມື້ນີ້ຄືມື້ທຳອິດ ແຕ່ວ່າກະເຫັນມັນ ກົບມາກິນອາຫານດີຢູ່. ເອົາອາຫານໃສ່ກະໂຕກໄວ້. ມັນກະຊິເປັນການຫຼຸດນ້ຳເສຍເນາະ ຫຼຸດນ້ຳເສຍໄດ້ ນ້ຳບໍ່ເປື້ອນງ່າຍ. ມື້ນີ້ຝຶກອ່າງໜຶ່ງກ່ອນ ດຽວມື້ຕໍ່ໄປກະຊິຝຶກຫຼາຍໆອ່າງ. ຕົກໃຈໄປເບິດລະ. ເອົາ ກະຊິວ່າໄວ້ກັນສ່ຳນີ້ເນາະ ແລ້ວພົບພໍ້ກັນຄລິບໜ້າ. ສຳລັບທ່ານໃດທີ່ເບິ່ງຢູ່ກໍຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະ. ເອົາ ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ.